ພີ່ນ້ອງ ເປີດພາບມາ ມື້ນີ້ກະຢູ່ເຮືອນອ້າຍຄືເກົ່າເນາະ ພີ່ນ້ອງເນາະ. ມາເທຕີນເສົານັ້ນແຫຼະ ຕັ້ງແລ້ວລຽບຮ້ອຍ ພີ່ນ້ອງເອີຍ. ມີແຕ່ຊິຈັບລະດັບກະແລ້ວລະ ມີແຕ່ຊິເທປູນໃສ່ຕີນສ້າງນີ້ແຫຼະ. ໂອເຄ ຫັນໜ້າຫັນຕາມາທາງນີ້ກັນເນາະ. ກ່ອນອື່ນມາກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ, ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງເອີຍ. ມາມື້ນີ້ກໍມາເທຕີນສ້າງ ຫຼັງຈາກຕັ້ງນຳທ່ຽງລຽບຮ້ອຍແລ້ວເນາະ, ເສົາເຮືອນຄົວຂອງອ້າຍນີ້ແຫຼະພີ່ນ້ອງເອີຍ. ມື້ວານນີ້ກໍບໍ່ໄດ້ເຂົ້າມາ ເນື່ອງຈາກວ່າຝົນຕົກໝົດມື້ພີ່ນ້ອງ ຈົນຄ່ຳພຸ້ນແຫຼະ ຝົນວານນີ້ກໍເລີຍບໍ່ໄດ້ເຂົ້າມາ. ມື້ນີ້ມາສືບຕໍ່ຄືເກົ່າພີ່ນ້ອງ. ໂອເຄ ໄປເບິ່ງນຳກັນພີ່ນ້ອງ. ໄປ ມີທາງບ່າວຊາຍເຂົ້າມາ ປະສົມລຽບຮ້ອຍແລ້ວເນາະພີ່ນ້ອງ. ສະບາຍດີເດີບ່າວຊາຍ. ໂດຍ ຈັກສອບ? ສອບໜຶ່ງ. ສອບໜຶ່ງ ພໍບໍ່? ລອງເບິ່ງ ສາມເສົາ ສີ່ເສົາ ຊິພໍບໍ່? ເທແຕ່ຕີນຊື່ ເທໜາເຕີບບໍ່ເທ? ເທຕີນສ້າງນະ. ພໍບໍ່? ຍ້າຍສ່ຳນີ້ ຄືໃສ່ຫີນນຳ. ມັນຈັ່ງແໜ້ນ. ສະບາຍດີເດີອ້າຍເດີ. ສະບາຍດີພີ່ນ້ອງ. ມັນຈັ່ງແໜ້ນ ມັນບໍ່ແໜ້ນເດີ. ບ່າວມິກກະ ມັນຈະຄັກ ມັນຈະແໜ້ນ. ໃສ່ຫີນພ້ອມ ໃສ່ຫີນນຳພີ່ນ້ອງເອີຍ. ມາ ກະຂໍໂທດຂໍອະໄພ FC ທຸກໆທ່ານເດີ ທີ່ວ່າບ່າວມິກເອງກະບໍ່ໄດ້ລົງຄລິບມາຫຼາຍມື້ແລ້ວເນາະພີ່ນ້ອງເນາະ. ກະຫຼັງມາລົງມື້ນີ້ພີ່ນ້ອງເອີຍ. ບ່າວຊາຍ ບົດແຕ່ບົດເອົາມື້ນີ້ເນາະ ເພາະວ່າມັນບົດ ແຕ່ວ່າບົດເອົາມື້ນີ້ ຮ້ອນ. ຮະ? ອາກາດເລີ່ມຢາກຮ້ອນ. ໂອ້ຍ ຮ້ອນເດ້. ເປັນວ່າປີໃໝ່ແຮງຄັກ ປີໃໝ່. ຢຽບເລີຍບໍ່ເຊືອກ? ຢຽບເລີຍບໍ່? ເວັ້ນໄປທາງພຸ້ນຕິ. ເວັ້ນໄປທາງຫັ້ນເອົາ. ເອົາ ຄ່ອຍເດີ. ບ່າວມິກຈັບກ້ອງພີ່ນ້ອງ ມິກກະ ແກງລູກຫັ້ນບໍ່ໄດ້. ຮ້ອນບໍ່? ຮ້ອນຢູ່. ຮ້ອນ ຮ້ອນ ຮ້ອນ. ກໍຢ້ານແຕ່ມັນບໍ່ພໍຫັ້ນແຫຼະ. ໃສ່ດອກ ພໍບໍ່? ໃສ່ຢູ່ໂລດກໍໄດ້ ໃສ່ບໍ່ ພໍບໍ່ຢູ່ບໍ່? ຖິ້ມແຮງໄດ໋ ເຄື່ອນໄດ໋ ຢ່າມັນເຄື່ອນໄດ໋. ເຄື່ອນ. ເຄື່ອນ ຊິຖິ້ມໄດ້ບ່ອນເຮົາຊິກໍ່ ຢ່າມັນຊິຍາກ. ຂ້າງເບື້ອງກໍ່ ກໍ່ຄຶ່ງເລີຍ. ກໍ່ສ່ຳນີ້ເລີຍ ຫາສາວ ມັນຈຶ່ງແໜ້ນ. ເອົາໃສ່ອີກ ພໍບໍ່ພໍດອກ ຈະປະສົມໃໝ່. ດຽວປະສົມໃໝ່ອີກນະ ປະມານເຄິ່ງສອບປະສົມ. ດິນໜ້ອຍຫຼາຍ ບໍ່ແໜ້ນເດ້. ຊິບໍ່ໄດ້ຂຸດລົງອີກບໍ່? ໃສ? ດິນບໍ່? ຂຸດໜ້ອຍໜຶ່ງ. ຂຸດໜ້ອຍໜຶ່ງບໍ່? ບໍ່ ບໍ່ໄດ້ຂຸດໄດ້ຕົວນີ້ ປະເລີຍເດ້. ປະເລີຍບໍ່? ບ່າວສາຍ ຄ່ອຍຕິ ນ້ຳພົ່ງໃສ່. ສີ່ຄົນມາ. ໃຊ່ບໍ່? ໃຊ່ບໍ່ນີ້? ຂຶ້ນທາງນີ້ເອົາ. ທີ່ຢ່າລືມຕິ ເກືອບແລ້ວ. ມັນລືມເດ້ບາງຢ່າງ. ຄິດວ່າບໍ່ມີຄຸມເດ້. ມັນເລິກເດ້. ເພາະມັນເລິກ. ອົບ 4 ແມັດ ພີ່ນ້ອງເອີຍ. ໄດ້ແລ້ວຕົວນັ້ນ. ເຂົ້າໄປເລີຍ. ບໍ່ໄດ້ແຕ່ງເອົາ. ບໍ່ຕື່ມນ້ຳອີກບໍ່? ບໍ່ສະ ຕື່ມນ້ຳອີກບໍ່? ຕື່ມນ້ຳອີກ ມັນໜຽວໂພດນະ. ປະມານເຄິ່ງສອບອີກປະສົມ. ເຄິ່ງສອບພໍອີກ. ເຄິ່ງສອບພໍ. ຕື່ມເລີຍນະ ຕື່ມສີນ້ຳ ຕື່ມເບິ່ງນັ້ນນຳ ພໍດີແຫຼະ. ບໍ່ໜາ ບໍ່ຢ້ານ ບໍ່ຫານເດ້. ນັ້ນ ໜາໆແດ່ລະຕີນຊ້າງ ມັນຈັ່ງແໜ້ນ. ຄືເຂົາແລ້ວກໍກໍ່ເລີຍ ກໍ່ໄປເລີຍ ກໍ່ຝາຊາວ ມາເລີຍ. ນີ້ຫຍັງ? ໃບຂີ້ຫູດ. ເຮັດຫຍັງ? ຮະ? ເຮັດຫຍັງ? ໄກ່ເພິ່ນ. ໂອ້ ຄ່ອຍໄດ້ ຄ່ອຍໄດ້. ເອົາເລີຍ ເອົາເລີຍ. ໜຽວເລີຍຕົວນີ້. ອັນນັ້ນຈຽງ ມັນຂຸດອອກຕິ. ແນວບໍ່ປະສົມກ່ອນມາໃສ່. ອັນນີ້ ແລ້ວບໍ່ໄດ້ໃສ່ນ້ຳຢູ່ຫຼໍ? ໃສ່ນ້ຳ. ມັນໃຫຍ່ໂພດເລີຍ. ບ່ອນນີ້ມັນໃຫຍ່ນີ້ ເອົາຂຸດໃຫຍ່ນີ້. ມັນຈັ່ງແໜ້ນເດ້. ຫາຫີນມາໃສ່ແລ້ວບໍ່? ຖິ້ມໃສ່ ຖິ້ມໃສ່ນີ້ກໍໄດ້. ໃສ່ບໍ່ນ້ຳ? ໃສ່ນ້ຳຢູ່ຫັ້ນ ເອົາເລີຍ ຢູ່ຫຼໍ່. ໃສ່ກໍໄດ້. ບໍ່ມີຄ່າຈັບກ້ອງພີ່ນ້ອງເອີຍ ຖ່າຍເລີຍ ປ່ຽນກັນ. ຊິເຫັນໜ້ອຍມັນບໍ່ຢູ່ເດ້ເນາະ. ບໍ່ຢູ່ແຫຼະ. ຖອກເລີຍ. ເຊືອກ ຢຽບເດ້ ບໍ່ມີ. ຢຽບເຊືອກ. ຢາກໄລ່ລົງໄປເລີຍ. ເອົາ ເອົາ ປະສົມໃໝ່. ຊາຍ ສອບໜຶ່ງເລີຍ. ສອບໜຶ່ງເລີຍກໍໄດ້ ສອບໜຶ່ງເລີຍກໍໄດ້. ຖົມເລີຍ. ສອບໜຶ່ງເລີຍໂລດ. ເລືອກຖົມເລີຍ. ບໍ່ພ້ອມຍາກ ບໍ່ແມ່ນເດ້. ໃສ່ຊາບບໍ່? ສາມລໍ້. ໂອເຄ ຊິບໍ່ໃຫຍ່ໂພດບໍ່? ນີ້ນະ ມັນກວ້າງໂພດເດ້ ເຮັດເດ້. ຄ່ອຍຖິ້ມເດ້ ເຂື່ອນເດ້. ນີ້ນະ ເສົາເຂື່ອນພໍດີບໍ່ຖຽງຈັກໜ້ອຍ. ບໍ່ ເຮົາເທເດ້. ໂອເຄເນາະ ໄປອັບເດດເຮືອນທາງອ້າຍເພິ່ນເລີຍເນາະ. ໂທ້ ແຕ່ວ່າຊ່າງເພິ່ນກໍໄວເຕີບພີ່ນ້ອງເອີຍ ສາມຫ້ອງເຮືອນ. ແຕ່ວ່າທາງນີ້ບໍ່ທັນໄດ້ກໍ່ຄັນພີ່ນ້ອງ ສາມຫ້ອງ. ຕັ້ງວົງກົບວົງອຽມພີ່ນ້ອງເອີຍ ຊ່າງເພິ່ນ. ສະບາຍດີເດີ. ສະບາຍດີ. ລຸຍງານຕະຫຼອດເນາະ. ວານນີ້ບໍ່ໄດ້ເຂົ້າມາເນາະ. ຮະ? ມາຕອນແລງ. ມາ ໂອ້. ເຊົ້າໆ ຝົນຕົກ. ມາຕອນແລງເລີຍ. ວ່າປ່ອງອຽມນີ້ໝົດແລ້ວເນາະ ຊ່ຳນີ້ ຄົບຊຸດນະ. ຈັກປ່ອງມັນຖືກປ່ອງອຽມນີ້ ສອງ ຫົກ ແປດ ປ່ອງອຽມ 10 12 ໂອ້ ວ່າຫຼາຍເຕີບປ່ອງອຽມ 14 16 ປ່ອງປ່ອງອຽມ. ວົງປະຕູ ຫ້ອງນອນສາມ ຫ້ອງຄົວໜຶ່ງ ແລ້ວກໍປະຕູໃຫຍ່ອີກວົງໜຶ່ງ ຕົກຢູ່ຫ້າວົງພີ່ນ້ອງເອີຍ ວົງປະຕູເຮືອນອ້າຍ. ທາງບ່າວຊາຍ ຖ້າບ່າວປ້ອມບໍ່? ເອົາຊາຍຍັງຕັກຊາຍຢູ່ພີ່ນ້ອງ. ມິກກະບໍ່ໄດ້ມາອັບເດດເຮືອນອ້າຍເພິ່ນດົນນະພີ່ນ້ອງ ຖືວ່າກ້າວໜ້າໄປຫຼາຍເຕີບນະ. ສີ່ຄົນລຸຍມື້ນີ້ ບ່າວໂກໄປຫາກິນເຂົ້າ ໃຫ້ກິນເຂົ້າຢູ່ນີ້ກໍບໍ່ ຢາກກິນເຝີຢູ່. ທາງບ່າວຊາຍ ສະບາຍດີເດີ. ບ່າວປ້ອມ ມາແຕ່ບ້ານເກາະພຸ້ນເດ້ພີ່ນ້ອງ. ເນາະ ໄມ້ວົງກົບນີ້ຈັກໄມ້ອີ່ສັງເນາະ ແຄນຫີນໝົດຕາມຂ້ອຍເບິ່ງນະ. ຄັກຢູ່ໄມ້ແຄນຫີນ. ນີ້ເນາະ ເຂົ້າມາທາງນີ້ຕໍ່ ຊິເປັນອີກຫ້ອງໜຶ່ງ. ເຮືອນຄົວກັບເຮືອນໃຫຍ່ຊິເຮັດເປັນຫຼັງດຽວເລີຍ ຕາມທີ່ອ້າຍເພິ່ນວ່າ ເພາະວ່າຊິຕັດຫຼັງບາດດຽວເລີຍພີ່ນ້ອງ ຕໍ່ກັນເລີຍ ແບບວ່າບໍ່ຢາກເຮັດຫຼາຍຂັ້ນຕອນຫັ້ນນະ. ເທນີ້ມັນເທໜາແດ່ເດ້. ເອົາເທບໍ່ໜາຫັ້ນ. ອອກ ອອກ ອອກ. ສ່ວນສັບບໍ່ໄດ້ບໍ່? ປະສົມສອງສອງ. ໃສ່ຫີນຫັ້ນລະຄັກ ໃສ່ຫີນມັນຊິແໜ້ນແດ່. ສ່ວນໃຫຍ່ ມັນຈັບໃສ່ ໂອ້. ມືດແລ້ວເດ້ນີ້ ອາກາດ. ເບົາຕຽງມານີ້ພໍດີງາມແລ້ວ ແສງຝົນ ແສງຝົນລາວໃຕ້. ລາວຊິລົງມາມື້ໃດ? ໃສ່ປູນກ່ອນຕິ ຈັ່ງໃສ່ຫີນຫຼາຍ ຢ້ານ ນີ້ ໄດ້ບໍ່? ໄຂວ້ເອົາໄປເລີຍ. ເອົາໄຂວ້ ໄຂວ້. ມື້ອື່ນ ມື້ນີ້ ວານນີ້ຮອດເຊໂປນ ມື້ນີ້ຊິບໍ່ຮອດ ລົງມາກໍຮອດ ຄ່ຳ ຊິຄ່ຳໆ ຄ່ຳຊິຮອດນະ. ລົງມາເດ້. ຈະໄດ້ເພິ່ນຊິຍ້າຍ ຊິຝັງຫຼັກຂົວເລີຍບັດນີ້. ຫຼັກຂົວ ຊື້ 38 ພັນພຸ້ນຕິ. ນີ້ໃດ ງາມ ວ່າ ເຈົ້າໃຫ້ບຶດບໍ່ຢາກ ແມ່ນບໍ່? ຕັດມາຂາຍ ຕັດມາຂາຍ 38 ພັນຊັ້ນນີ້ 10 ລຳກໍ 3 ແສນ. ນີ້ ງາມແທ້ນີ້ເບິ່ງ. ຊື້ຢູ່ໃສ? ແດງນີ້. ໂອ້ ເຂົາຕັດເອົາຢູ່ຫ້ວຍຢູ່ຫ້ອງເດ້ ຢູ່ສວນພືດ. ເຂົາໄປຊື້ໄມ້ກົ້ມໃນນີ້ຫັ້ນ ບໍ່ໄດ້ແພງເດ້. 7 ພັນຍັງບໍ່ຊື້ນະ. ແຕ່ກີ້ 7 ພັນກີບແມ່ນບໍ່? ແມ່ນ. 7 ພັນຍັງບໍ່ມີໃຜຊື້. ນີ້ 38. 38 ພັນ ໝົດ 3 ແສນ 8 10 ລຳ. ຂະໜາດຊ່ອງບ່າວມິກເລື່ອຍສ່ຳນັ້ນ ກໍຂະໜາດໂຕເລື່ອຍກໍຍັງມີແຕ່ 25. ງ່າຍບໍ່? ອັນນັ້ນແຫຼະ ເສົານະ 30 ມັນສັ້ນນະ. ໄມ້ແຄນຫີນກໍຍັງບໍ່ແພງ. ຍັງສີ່ຫຼ່ຽມອີກເລື່ອຍ. ງາມ ງາມ. ເທົ່າໃດ? 25 ພັນ. 25 ພັນ. ຈັກແລ້ວ ດຽວນີ້ລາຄາຕ່າງຊິຂຶ້ນ ພີ່ນ້ອງເອີຍ. ນີ້ແຕ່ ຮະ ໄປທາງນີ້ໄກເດ້ເນາະ. ໄປໄດ້ກໍເດີນໄປ ເທີນ. ຕັກຫີນກ່ອນພີ່ນ້ອງ. ຫີນ ຄືຫີນເຂົາຫຍ້ຳ ມັນປົນກັນເລີຍ. ໂອ້ ຮອດດິນເຈົ້າ. ຄືຝົນຊິຕົກເນາະ ບ່າວສາຍ ເລີ່ມຢາກມືດນີ້. ຮົ່ວບໍ່ມື້ນັ້ນ? ຈັກໂມງມັນຕົກ? ຕັ້ງແຕ່ມື້ຄືນເລີຍ. ອໍ 3 ໂມງ ພໍດີຮອດ 5 ໂມງ ຈັກລໍ້ຈະໃສ່ບັງຢາງ? ສາມ. ໃສ່ເສື້ອນີ້ຢາກເອົາ. ເອົາ. ໂອເຄ ເມື່ອຍ. ບໍ່ໄດ້ໄປທາງນັ້ນ ໄປທາງນີ້ ລະ ເພື່ອເອົາຫັ້ນ. ໂອເຄເນາະ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ດຽວປະສົມປູນ ຖ້າໃຫ້ຜູ້ບ່າວນ້ອຍ. ກ່ອນອື່ນໝົດກະກາບຂອບອົກຂອບໃຈ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກະຍິນດີເນາະ. ກະຂໍອວຍພອນໄຊໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮງໆປັງໆ ແລ້ວກະຜູ້ໃຫຍ່ໃຈບຸນທຸກໆທ່ານເນາະ ຂໍໃຫ້ມີແຕ່ໂຊກແຕ່ລາບເຂົ້າມາໃນຊີວິດການງານ ກະຂໍໃຫ້ລາບໃຫ້ລື່ນ. ໂອເຄພີ່ນ້ອງ ຄລິບນີ້ບ່າວມິກກະຊິໄດ້ຂໍຕົວກ່ອນເນາະ ໄວ້ພົບພໍ້ກັນໃນຄລິບໜ້າ ຫຼື ຄລິບຕໍ່ໆໄປຂອງບ່າວມິກເນາະ. ກະຄລິບນີ້ກະບ່າວມິກກະຊິຂໍກ່າວຄຳວ່າສະບາຍດີເດີ ໄວ້ພົບພໍ້ກັນຄລິບໜ້າພີ່ນ້ອງເອີຍ. ໄປ ບາຍບາຍ.